ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການ JDB Channel. ພົບກັນເປັນປະຈຳຜ່ານທາງຊ່ອງທາງຂອງສຸຂະພາບທີວີລາວ ແລະກໍເຟສບຸກແຟນເພຈຂອງ JDB ທະນາຄານຮ່ວມພັດທະນາ, ເຊິ່ງວ່າພວກເຮົາຈະມາອັບເດດເລື່ອງລາວຂ່າວສານຂໍ້ມູນ ແລະກໍໂປຣໂມຊັນດີໆຂອງ JDB ທີ່ຈະໃຫ້ທຸກທ່ານນັ້ນໄດ້ສະດວກສະບາຍຕື່ມຂຶ້ນນັ້ນເອງ. ເຊິ່ງວ່າມື້ນີ້ພວກເຮົາກໍມີອີກໜຶ່ງກິດຈະກຳ ແລະກໍໂປຣໂມຊັນດີໆ ນັ້ນກໍຄື Yes for Lucky ນັ້ນເອງ, ເຊິ່ງວ່າເປັນກິດຈະກຳການນຳໃຊ້ຜະລິດຕະພັນ JDB Yes ຫຼືວ່າ Yes Pay ເພື່ອລຸ້ນຮັບ iPhone X ເຖິງສີ່ເຄື່ອງນັ້ນເອງເນາະ. ເຊິ່ງວ່າເຄື່ອງທຳອິດພວກເຮົາກໍໄດ້ແຈກໃຫ້ກັບລູກຄ້າທີ່ຜ່ານມາແລ້ວ. ເຊິ່ງວ່າມື້ນີ້ພວກເຮົາຈະໃຫ້ທຸກທ່ານນັ້ນໄປຕິດຕາມພາບບັນຍາກາດໃນການແຈກ iPhone X ກັບຜະລິດຕະພັນຂອງ Yes for Lucky. ຜູ້ໃດຈະເປັນຜູ້ໂຊກດີທີ່ໄດ້ຮັບເຄື່ອງທີສອງ? ໄປຕິດຕາມພາບບັນຍາກາດກັນໄດ້ເລີຍ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບບັນດາທ່ານເຂົ້າສູ່ພິທີຈັບລາງວັນ iPhone X ໃນໂຄງການ Yes for Lucky JDB ໃຈດີແຈກ iPhone X ເນາະ. ເຊິ່ງວ່າໃນມື້ນີ້ພວກເຮົາຈະມາຈັບລາງວັນ iPhone X ເປັນເຄື່ອງທີສອງກັນແລ້ວໃນເດືອນນີ້. ເຊິ່ງວ່າໂຄງການນີ້ເຮົາເລີ່ມມາຕັ້ງແຕ່ເດືອນມີນາທີ່ຜ່ານມານັ້ນເອງເນາະ. ເຊິ່ງວ່າມື້ນີ້ເຮົາຈະມາລຸ້ນວ່າໃຜຈະເປັນຜູ້ໂຊກດີທີ່ໄດ້ຮັບລາງວັນ iPhone X ໜຶ່ງເຄື່ອງນັ້ນເອງເນາະ. ເຊິ່ງວ່າເງື່ອນໄຂງ່າຍໆເນາະ, ສຳລັບລູກຄ້າທີ່ນຳໃຊ້ JDB Yes ເນາະ ແລ້ວກະສະແກນ QR Code ຊຳລະ Yes Pay ເນາະ ຜ່ານຮ້ານທີ່ວ່າເຂົ້າຮ່ວມໂຄງການກັບພວກເຮົາເນາະ ມູນຄ່າ 200,000 ກີບເນາະ. ເຊິ່ງວ່າລູກຄ້າກໍສາມາດຮ່ວມລຸ້ນໄດ້ ແລ້ວກະຮ້ານຄ້າກໍມີສິດຮ່ວມລຸ້ນໄດ້. ເຊິ່ງວ່າມື້ນີ້ພວກເຮົາຈະມາຈັບລາງວັນ, ເຮົາຈະມາເບິ່ງພ້ອມກັນວ່າຜູ້ໂຊກດີທີ່ໄດ້ຮັບລາງວັນ iPhone X ຈະແມ່ນໃຜເນາະ. ແລະກໍຂໍຮຽນເຊີນທ່ານນາງ ພອນສະໄໝ ສຸຂະຜົນ ເນາະ ຮອງຜູ້ອຳນວຍການໃຫຍ່ ຂຶ້ນມາຈັບລາງວັນ, ຂໍຮຽນເຊີນ. ເຈົ້າເນາະ, ເຊິ່ງວ່າໂຕນີ້ເຮົາຈະໝູນກັນກ່ອນເນາະ, ເຊິ່ງວ່າເດືອນນີ້ພວກເຮົາຈະມາຈັບໜຶ່ງລາງວັນເນາະ, ເຊິ່ງວ່າເປັນເຄື່ອງທີສອງຂອງໂຄງການພວກເຮົາເນາະ. ເອົາ ໃນຫຼາຍຄົນກະໃຈຈົດໃຈຈ່ອຢູ່ວ່າຜູ້ໂຊກດີຈະແມ່ນໃຜ. ຂໍເຊີນທ່ານນາງ ພອນສະໄໝ ຈົກເນາະ, ແລ້ວກະແນມໜ້າຂຶ້ນເທິງຟ້າ. ໃຊ້ມືເຂົ້າມາເລີຍ. ເຂົ້າເລີຍເນາະ. ຕອນນີ້ເຮົາຈະມາລຸ້ນພ້ອມໆກັນວ່າຜູ້ໃດທີ່ເປັນຜູ້ໂຊກດີທີ່ໄດ້ຮັບລາງວັນ iPhone X ເຄື່ອງທີສອງຂອງໂຄງການນີ້. ຜູ້ໂຊກດີທີ່ໄດ້ຮັບລາງວັນ iPhone X ໄດ້ແກ່ ເທບພິທັກ ພົມມະດີ. ເຈົ້າເນາະ, ສຳລັບຜູ້ໂຊກດີທີ່ໄດ້ຮັບລາງວັນກໍຄື ເທບພິທັກ ພົມມະດີນັ້ນເອງເນາະ. ຂໍສະແດງຄວາມຍິນດີນຳເນາະ. ແລ້ວກະຖ້າທ່ານໃດທີ່ວ່າຢາກຮ່ວມລຸ້ນ iPhone X ກັບພວກເຮົາເດືອນຕໍ່ໄປ, ເຊິ່ງວ່າຕອນນີ້ຍັງມີເຫຼືອສອງເຄື່ອງນັ້ນເອງເນາະ, ພຽງແຕ່ທ່ານນຳໃຊ້ JDB Yes ແລ້ວກະຊຳລະສິນຄ້າຜ່ານ Yes Pay ນັ້ນເອງເນາະ, ມູນຄ່າ 200,000 ກີບຕໍ່ເດືອນ ຫຼືວ່າທັງລູກຄ້າ ແລະ ຮ້ານຄ້າກໍຈະມີສິດລຸ້ນໄດ້ຮັບເນາະ. ຂໍສະແດງຄວາມດີໃຈກັບລູກຄ້າຄົນທີສອງທີ່ໄດ້ຮັບ iPhone X ເຄື່ອງທີສອງນັ້ນເອງ ກັບໂປຣໂມຊັນດີໆຂອງ Yes for Lucky ນັ້ນເອງເນາະ. ເຊິ່ງວ່າກິດຈະກຳນີ້ສຸດງ່າຍແສນງ່າຍ, ພຽງແຕ່ທ່ານນຳໃຊ້ຜະລິດຕະພັນຂອງ JDB Yes ແລ້ວຊຳລະ QR Code ຫຼືວ່າຊຳລະເງິນຜ່ານ QR Code ຕາມຮ້ານອາຫານຕ່າງໆ ທີ່ວ່າພວກເຮົາໄດ້ໄປວາງໄວ້ແຕ່ລະຈຸດຂອງຮ້ານອາຫານນັ້ນເອງ. ຢ່າລືມວ່າຖ້າທ່ານໃດຢາກຈະມີສິດລຸ້ນ ແລະກໍເງື່ອນໄຂໃນການຮ່ວມລຸ້ນ iPhone X ຢ່າລືມວ່າທ່ານຕ້ອງມີຍອດການຊຳລະຕັ້ງແຕ່ 200,000 ກີບຂຶ້ນໄປ ແລ້ວທ່ານກໍຈະມີສິດລຸ້ນ iPhone X ເຖິງສີ່ເຄື່ອງນັ້ນເອງ. ແລະຖ້າຜູ້ໃດຢາກເປັນຜູ້ໂຊກດີຄົນທີສາມ ກໍຢ່າລືມມານຳໃຊ້ຜະລິດຕະພັນຂອງ JDB Yes ທີ່ໂປຣໂມຊັນຂອງ Yes for Lucky ນັ້ນເອງເນາະ. ກິດຈະກຳສຸດງ່າຍແສນງ່າຍ, ພຽງແຕ່ທ່ານຊຳລະເງິນຜ່ານ QR Code ຂອງ JDB Yes ນັ້ນເອງ ຕາມຮ້ານຄ້າຕ່າງໆ, ຊຳລະຄົບ 200,000 ມີສິດລຸ້ນ iPhone X ທັນທີເລີຍເນາະ. ແລະກິດຈະກຳດີໆແບບນີ້ ຖ້າທ່ານໃດສົນໃຈ ຫຼືຢາກຮູ້ຂໍ້ມູນ ສາມາດສອບຖາມໄດ້ຜ່ານທີ່ໝາຍເລກ 1499 ແລະກໍເຂົ້າໄປທີ່ແຟນເພຈຂອງເຟສບຸກ JDB ທະນາຄານຮ່ວມພັດທະນາ. ແລະກິດຈະກຳດີໆແບບນີ້ ເຄື່ອງທີສາມຈະເປັນຂອງໃຜ ຢ່າລືມນຳໃຊ້ກັນເດີ້. ແລະທ່ານໃດສົງໄສຂໍ້ມູນໃດ ຕິດຕໍ່ມາໄດ້ເລື້ອຍໆເລີຍເນາະ. ສຳລັບມື້ນີ້ ອາທິດນີ້ຕ້ອງໄດ້ຂໍລາໄປກ່ອນ. ອາທິດໜ້າພວກເຮົາຈະເອົາເລື່ອງລາວຂ່າວສານຂໍ້ມູນ ແລະກໍກິດຈະກຳດີໆ ພ້ອມໂປຣໂມຊັນທີ່ຫຼາກຫຼາຍ ມາໃຫ້ກັບລູກຄ້າຂອງ JDB ທຸກທ່ານນັ້ນເອງ. ສຳລັບມື້ນີ້ຕ້ອງໄດ້ຂໍລາໄປກ່ອນ. ສະບາຍດີ.